ເບິ່ງກ້ອງຕິ ເວົ້ານີ້ ເອົາ ເວົ້ານີ້. ໂດຍ ຄິດຮອດເດີອ້າຍຕູນ. ມື້ນີ້ກໍໄດ້ແຊັດຫາເພິ່ນຢູ່. ແຊັດຢູ່ບໍ່? ອ້າຍເຕົ່າງາມ ພີ່ນ້ອງເອີຍເນາະ ແບບຜູ້ຍິງແບບຫຍັງ ເບິ່ງ ແບບຜູ້ຍິງແບບບ້ານໆ ພີ່ນ້ອງ ບໍ່ຕ້ອງໃສ່ ເລັບດຳໝົດ ບໍ່ຕ້ອງສວຍແມ່ນບໍ່? ໂດຍ ບໍ່ຕ້ອງແຕ່ງເລັບແຕ່ງຫຍັງແມ່ນບໍ່ນ້ອງ? ໂດຍ ກໍເລີຍ ບ່າວນົງເບິ່ງກໍ ໂອ້ ບໍ່ເຄີຍໄປເດ້ເມືອງກະລຶມ ຫາຍໄປ ເຄີຍໄປແຕ່ດາກຈຶງ ເຈົ້າບໍ່? ເມືອງກະລຶມນີ້ ໂອ້ ເສັ້ນທາງຂີ່ບັກອີກເນາະ. ເຫັນເຂົາຮ່ອນຄຳ ບ້າ ງົມເຂັມມະຫາສະໝຸດນັ້ນແຫຼະ ເລື່ອງຄຳເມັດນ້ອຍ ໆ. ຕອນຍັງນ້ອຍກໍເຄີຍໄປນຳເຂົາຢູ່. ເຄີຍໄປ ຢູ່ບ້ານ ໂດຍ. ໄດ້ຫຼາຍບໍ່ເຈົ້າ? ໄດ້ຫຼາຍບໍ່? ບໍ່ໄດ້ໄປແມ່ນບໍ່? ໂດຍ. ຄືຕອນນີ້ເຂົາຈ້າງຂຶ້ນມາເນາະ. ໂດຍ. ເຂົາຈ້າງກໍໄດ້ໄປເລື້ອຍໆແມ່ນບໍ່? ໂດຍ. ຖືວ່າປີນີ້ມີບຸນບ້ານນະ ປີນີ້ກໍຍັງ ແມ່ນບໍ່? ໂດຍ. ມີບໍ່? ປີນີ້ນະ ຄືຊິມີຢູ່. ເຈີນ້ອງບອງ ສະບາຍດີເດີ. ສະບາຍດີເດີ. ໃຜ? ເອື້ອຍບໍ່? ແມ່ນ. ອ້າວ ຄືບໍ່ເຄີຍເຫັນ. ເພິ່ນໄປເຮັດວຽກຢູ່ວຽງ. ເຮັດວຽກຢູ່ວຽງ? ໂດຍ. ໂອ້ ມາແຕ່ໃສນ້ອງບອງ? ມາແຕ່ເຮັດວຽກສະໜຸ່ມ. ເຮັດວຽກສະໜຸ່ມ. ໄດ້ເຮັດ ໂອ້ ໄປເກັບກາເຟບໍ່? ໂດຍ. ອ້າວ ໄມ້ ເຫັນວ່າຕູນໂທຄືນນີ້ ຄືບໍ່ເຫັນຮັບ? ນອນກ່ອນແລ້ວ. ນອນແລ້ວ? ໂດຍ. ຈັກໂມງນອນ? 9 ໂມງ. 9 ໂມງ? ໂດຍ. ມານອນໄວແທ້ ເມື່ອຍເນາະ. ໂດຍ. ວານນີ້ກໍໄປສະໜຸ່ມບໍ່? ໄປສະໜຸ່ມກ່ຽວເຂົ້າ. ເອົາຈັກມື້ສະໜຸ່ມ ຄືໄປເລື້ອຍໆ ຈ້ະ? ສາມ. ສາມມື້? ໂດຍ. ສາມມື້ນີ້ບໍ່? ໂດຍ. ໝົດແລ້ວບໍ່? ຍັງ ມື້ອື່ນມື້ຮືກໍຍັງຕໍ່ອີກສະໜຸ່ມ. ໄປເທິງອ້າຍເທິງເຈົ້າບໍ່? ໂດຍ. ອ້າຍກະ ອ້າຍຢູ່ຈຸສອງ. ຈຸສອງ? ໂດຍ. ເຈົ້າຈຸໃດ? ນ້ອງບໍ່? ໂດຍ. ນ້ອງຢູ່ຈຸສາມ. ໂອ້ ມັນກໍຫຼຸບເຮົາເດ້ເນາະ ສອງຄົນເຮືອນ ແມ່ນບໍ່? ໂດຍ. ພີ່ນ້ອງເອີຍ ຄືນ້ອງບອງນີ້ ຄືນ້ອງກະເດີຍນີ້ບໍ່ທັນເຂົ້າ ແຕ່ວ່ານ້ອງບອງນີ້ເຂົ້າແລ້ວ ເຂົ້າ ເພາະວ່າຄົນເຂົ້າສະໜຸ່ມມັນບໍ່ແມ່ນເລື່ອງຊິຈັບເຂົ້າເລີຍເດ້ພີ່ນ້ອງ ບໍ່ແມ່ນເດ້ ເຂົາຕ້ອງຄັດຕ້ອງຫຍັງແມ່ນບໍ່? ໂດຍ. ຄືນ້ອງກະເດີຍກໍຕ້ອງເລືອກດົນເຕີບແຫຼະ ຊິໄດ້ເປັນສະໜຸ່ມເນາະ ຄັດນັ້ນຄັດນີ້ ຮັບແຂກຮັບຄົນ ເອີ້ນວ່າ ຈັກຄົນໄປມື້ນີ້? 22. 22 ຄົນ. ໂດຍ. ໄດ້ຈັກສອບ? ໄດ້ແຕ່ 20 ສອບ. 20 ສອບ. ໂດຍ. ອ້າວ ຄົນໜຶ່ງໄປໃສສອງຄົນ? ເກັບຊ້າ. ແລ້ວໝົດບໍ່? ຍັງ. ບໍ່ທັນແລ້ວ. ໂດຍ. ບ່າວຕູນມາມື້ນີ້ບໍ່ທັນມາດອກ ມື້ນີ້ ທີມື້ອື່ນພຸ້ນແຫຼະ. ອ້າຍຕູນຄືວ່າຊິຢູ່ເດືອນໜຶ່ງ. ໂອ້ ເນາະ. ນ້ອງກະໂທຢູ່ມື້ຄືນ ວ່າເດືອນໜຶ່ງພຸ້ນ ປະມານ ນ້ອງຕື່ນຕອນ 12 ໂມງທ່ຽງຄືນ ນ້ອງກະໂທຫາ ໂທກັບນີ້ແຫຼະ. ໂທກັບບໍ່? ໂດຍ. ເພິ່ນບໍ່ໄດ້ຮັບບໍ່? ຮັບຢູ່ ແລ້ວນ້ອງກໍຖາມວ່າມື້ໃດເມືອ ເພິ່ນວ່າປະມານເດືອນໜຶ່ງພຸ້ນແຫຼະຈຶ່ງເມືອ. ນ້ອງກໍເຊື່ອແຫຼະ ເພາະວ່ານ້ອງຊ່ວງນີ້ກໍບໍ່ໄດ້ເບິ່ງຄລິບ. ກິນເຂົ້າແລ້ວກໍນອນ. ນອນ. ເຊື່ອວ່າເດືອນໜຶ່ງ. ໂດຍ. ບໍ່ຈັກແລ້ວເວີຍ ບາງທີມັນຢູ່ເດືອນໜຶ່ງບໍ່ຈັກເນາະ ເຮົາກໍບໍ່ຮູ້. ໂດຍ. ບໍ່ວ່າຢູ່ເດືອນໜຶ່ງ ປະມານສອງສາມມື້ແຫຼະ ເນາະ. ຢູ່ເດືອນໜຶ່ງກໍໃຈຂາດນຳບໍ່ນະ ເປັນລົມເປັນແລ້ງຢູ່. ມື້ນີ້ກະມາຜູ້ດຽວບໍ່? ມາກັບບ່າວໂກເດ້ ອ້າຍມາ ແລ້ວກໍບ່າວໂກເມືອກ່ອນ ອ້າຍຊິຂັດມັນແລ້ວນີ້ ຈົນວ່າມັນຊິອີຫຍັງ ເອີ້ນວ່າມັນແຕກຫັ້ນເດ້ ແຕ່ວ່ານ້ອງກໍເລີຍວ່າງາມແຫຼະ ງາມກໍຢ່າ ຂັດມັນ ຢ້ານມັນແຕກ ເຫັນບໍ່? ໂດຍ. ມັນຊິແຕກ ແຕ່ມື້ອື່ນມາກໍແຕກຄືເກົ່າ ພີ່ນ້ອງ ມັນບໍ່ແຫ້ງເດ້ ເພາະວ່າກະເທີນເດ້ ແຕ່ມັນຊິແຕກ ແຕກກໍເອົານັ້ນມາສາບເອົາ ຫ້ອງນ້ຳແຕກບໍ່ເປັນຫຍັງດອກເນາະ. ໂດຍ. ຫ້ອງນ້ຳນ້ອງບອງແຕກຢູ່ບໍ່? ບໍ່ ແຕກຢູ່ບໍ່ຫ້ອງນ້ຳເຈົ້າ? ໂດຍ. ແຕກຄືກັນ? ຜະໜັງນີ້ນະ ແຕກຢູ່ບໍ່? ໂອ້ ໃຈລອຍໄປທາງໃດ? ບໍ່ຮູ້ ສ່ຳນັ້ນງາມແລ້ວຄັນນ້ອງ. ບໍ່ ມັນບໍ່ແຕກບໍ່ແນວນີ້ນີ້ ແນວນີ້ ແນວນີ້ ແນວນະ ສົມມຸດມັນເປັນລາວບໍ່? ແບບເປັນຮອຍ ເປັນຮອຍບໍ່ມີບໍ່? ຫ້ອງນ້ຳຂອງນ້ອງບໍ່? ໂດຍ. ບໍ່ມີ. ໂອ້ ຖືວ່າເຂົາໂບກດີເດ້ ໂບກມັນແຫ້ງພີ່ນ້ອງເນາະ ແລ້ວກໍມັນ ຖ້າເຮົາໂບກດີມັນຊິດີ. ໄດ້ຫຍັງຫົວເລີຍ? ຍັງເມືອແລ້ວບໍ່? ໜາວເດ້ພີ່ນ້ອງເອີຍເນາະ. ໂດຍ. ມາຄົນດຽວ ແລ້ວກໍມື້ອື່ນບາງທີບ່າວຕຽງມາ ມື້ອື່ນ ມື້ອື່ນແຫຼະ ມາແລ້ວຈັ່ງວ່າບ່າວຕຽງກັບ ກໍບາງທີວັນທີ 29 ນີ້ແຫຼະ 28 29 ກັບບ້ານບໍ່? ໂດຍ. ມີຂອງຝາກຂອງຕ້ອນກໍຫາໂລດ ເພິ່ນຊິກັບເດ້ ເພາະວ່າເພິ່ນຊິຕ້ອງໄປກວດແມ່ເພິ່ນເດ້. ຮອດໝໍນັດແລ້ວເດ້ ກວດຢູ່ພຸ້ນແຫຼະ ປະເທດໄທ ພີ່ນ້ອງເອີຍເນາະ. ຄິດຮອດບໍ່ ບ່າວຕູນ? ຄິດຮອດ. ສອງມື້ເນາະ ສອງມື້ນີ້ແມ່ນບໍ່? ໂດຍ. ວານນີ້ເຫັນຢູ່ ວານນີ້ ວານນີ້ບໍ່ເຫັນ. ວານນີ້ອ້າຍຕູນມາແຕ່ເຊົ້າ ມາຖ່າຍຄລິບນີ້ແຫຼະ. ນ້ອງກະລືມບອກວ່າຄິດຮອດ ເພາະວ່າຟ້າວແດ່ ນ້ອງກະຕອນນັ້ນໄປວຽກສວນນຸ່ມກະບໍ່ໄດ້ກິນເຂົ້າເຊົ້າເລີຍ. ເປັນຫຍັງ? ບໍ່ທັນ. ເປັນຫຍັງບໍ່ທັນ? ບໍ່ທັນກິນ. ເຂົາໄປໄວ. ໂດຍ ເຂົາໄປໄວ. ໂອ້ ຖ່າຍຄລິບແລ້ວກໍໄປເລີຍ. ໂດຍ ຖ່າຍຄລິບແລ້ວກໍປ່ຽນເຄື່ອງຫ້ອງໄປເລີຍ. ເອົາ ຄືບໍ່ໄດ້ກິນ ບໍ່ໄປຮອດ ບໍ່ໄດ້ກິນບໍ່? ອົດເລີຍ? ບໍ່ ອົດເລີຍ ກິນແຕ່ເຂົ້າທ່ຽງ. ເຂົາໃຫ້ເຮັດວຽກເລີຍ? ໂດຍ. ໂອ້ ຄືວ່າກໍບອກເລີຍ. ກະໄປນັ້ນກະລຳບາກຄືກັນ ເຮົາປວດຫົວປວດຮາກ ເມົາລົດ ພໍດີຂີ່ ຂີ່ລົດ ຂີ່ລົດວີໂກ້ ແຕ່ວ່າບໍ່ໄດ້ຂີ່ທາງໜ້າ ຂີ່ທາງຫຼັງ. ເອົາ ແຕ່ກໍຍັງເມົາຄືເກົ່າ. ເມົາຄືເກົ່າ. ໂດຍ. ໄປຮອດໃສ? ຢູ່ໃສກັບກ່ຽວ? ຢູ່ທາງໄປສາລະວັນ. ປ້າໂທ້ ມາໄກແທ້ ບ້ານໂປ່ງພຸ້ນບໍ່? ຕະກຽວ. ຕະກຽວ? ບໍ່ແມ່ນ ບໍ່ຮູ້ບ້ານຫຍັງ ແຕ່ວ່າມີແຕ່ວ່າເຫັນທາງ ປ້າຍຢູ່ ປ້າຍຢູ່ທາງໄປສາລະວັນ ທາງແຍກໄປສາລະວັນ ແຕ່ກະ ບ້ານແບງພຸ້ນນະ. ບໍ່ຮູ້. ວິດບໍ່ ໂຮງເລື່ອຍ ຮູ້ບໍ່ໂຮງເລື່ອຍ? ບ່ອນຮ້ານມັນ ຮູ້ຈັກບໍ່? ບໍ່. ຂີ່ລົງໄປທ່າແຕງຫັ້ນໃດ. ໂດຍ. ລົງໄປເລີຍແມ່ນບໍ່? ໂດຍ. ມັນຊິວິດບ່ອນພວກເຈົ້າກິນຫຍັງ ພູເພເດ້ ວິດຫັ້ນມັນກໍຊິຮອດໂຮງເລື່ອຍ ເຂົ້າໃຈບໍ່? ມັນຊິເໝັນດອກຮອດຫັ້ນ. ກາຍນັ້ນ. ກາຍ ໃກ້ເຕີບບໍ່? ບ້ານບົງມັ້ງ. ບໍ່ຮູ້ບ້ານຫຍັງ. ແຕ່ມັນຂຽນວ່າທາງນັ້ນໄປສາລະວັນ. ນ້ອງກະຮູ້ແຕ່ວ່າທາງແຍກນີ້ແມ່ນທາງໄປສາລະວັນ. ອໍ ທາງນັ້ນໄປເຊກອງ ແບບນັ້ນ. ທາງນັ້ນໄປເຊກອງ. ໂດຍ. ທາງນັ້ນໄປສາລະວັນ ບ່ອນບ້ານແບງຫັ້ນແຫຼະ. ບໍ່ວ່າຕິ ໄກບໍ່? ບໍ່ໄກປານໃດ. ຂີ່ແຕ່ທ່າແຕງໄປໄກບໍ່? ກໍບໍ່ໄກປານໃດ. ປະມານ 10 ປະມານ ເນາະ ບໍ່ຮູ້. ມັນຕະກຽວນີ້ເນາະ ອັນນັ້ນເນາະ ຕະກຽວຕຸ້ມຍໍແຖວນັ້ນແຫຼະ. ເຂົ້າໄປເລິກອີກບໍ່ ແຕ່ທາງໃຫຍ່? ເລິກຢູ່. ຢູ່ໜ້ານີ້ ຢູ່ອັນນັ້ນ ຕີນພູ. ຕີນພູເລີຍ. ໂດຍ. ບ້ານນັ້ນແຫຼະ ແມ່ນບ້ານກົກພຸງເທົ່ານັ້ນແຫຼະ ບ້ານກົກພຸງ ບ້ານຕະກຽວເທົ່ານັ້ນແຫຼະ ພີ່ນ້ອງເອີຍເນາະ. ໄປ ບ່າວຕູນບໍ່ໄດ້ເບິ່ງບໍ່ຄລິບອ້າຍ? ບ່າວຕູນພາກ ບໍ່ໄດ້ເບິ່ງບໍ່? ຄລິບຜູ້ໃດ? ຄລິບອ້າຍບໍ່ໄດ້ເບິ່ງດອກເນາະ. ຄລິບອ້າຍນີ້ບໍ່? ຕອນເຂົ້າໄປບໍ່ໄດ້ເບິ່ງດອກແມ່ນບໍ່? ບໍ່ໄດ້ເບິ່ງ ຍັງບໍ່ທັນໄດ້ເບິ່ງ. ບໍ່ທັນເບິ່ງດອກ. ບ່າວຕູນພາກໃຫ້ບ່າວນົງເບິ່ງພີ່ນ້ອງເນາະ ຈັກຊິເບິ່ງແນວໃດແຫຼະ. ໃຫ້ໄປຢາມນ້ອງແດ່ເພິ່ນວ່າ ພໍໄດ້ເບິ່ງໃນຄລິບ. ໂອ້ຍ ໂທເອົາກໍໄດ້ ແຕ່ໂທກໍຄືເກົ່າແຫຼະພີ່ນ້ອງເອີຍເນາະ ເພາະນ້ອງບອງຊິນອນແຕ່ເວັນຫັ້ນນະ ແຕ່ຫົວຄ່ຳ. ບາດນີ້ບ່າວຕູນກໍຊິມາເດິກ ພໍເຂົ້າຮອດ. ເມື່ອຄືນນີ້ນ້ອງກໍໄດ້ແຊັດຫາຢູ່. ມັນກໍເດິກແມ່ນບໍ່? ນ້ອງກໍແຊັດຫາຢູ່ວ່າ ໂທນັ້ນແຫຼະ ແຕ່ຕູນວ່າ ເຫັນໜ້າເຫັນຕາ ຍັງແບບກິນເຂົ້າຢູ່. ກຳລັງກິນເຂົ້າບໍ່? ໂດຍ ນ້ອງກໍຖ້າດົນໆ ຈົນເຜີຫຼັບ ຈົນໂທລະສັບປິດເຄື່ອງ ວ່າຊິ ແລ້ວກໍມາຊາກ ແລ້ວກໍນ້ອງກໍນອນ. ວ່າຊິໂທ ບ່າວຕູນວ່າຊິໂທ. ໂດຍ. ຊິຖ່າຍຄລິບເນາະ. ໂດຍ. ກໍເລີຍນອນປະໂທລະສັບ ເຫັນວ່າຜິດຫວັງ ເອົາ ຜິດຫວັງອີຫຍັງວະ ເຫັນນັ່ງເລົ່າເລື່ອງກັບນ້ອງເມກພີ່ນ້ອງ. ສຸດທ້າຍ ນ້ອງບອງເພິ່ນນອນ ປົກກະຕິແລ້ວເມື່ອຍເດ້ ໄປເກັບກາເຟພີ່ນ້ອງເອີຍ ເມື່ອຍເດ້. ຈະເບິ່ງມືຕີນຢູ່ໃຜເວົ້າເນາະ ເລັບມືນີ້ຍັງບໍ່ຕ້ອງສວຍຕ້ອງງາມ ພີ່ນ້ອງເອີຍເນາະ. ແບບຜູ້ຍິງແບບຫຍັງ ເບິ່ງ ແບບຜູ້ຍິງແບບບ້ານໆ ພີ່ນ້ອງ ບໍ່ຕ້ອງໃສ່ ເລັບດຳໝົດ ບໍ່ຕ້ອງສວຍແມ່ນບໍ່? ບໍ່ຕ້ອງແຕ່ງເລັບແຕ່ງຫຍັງແມ່ນບໍ່ນ້ອງກະເດີຍ? ໂດຍ. ແບບນີ້ແຫຼະ ເອີ້ນວ່າຄົນດຸຄົນໝັ່ນ ຜູ້ໃດແຕ່ງເລັບເຕັມມືຫັ້ນ ໂອ້ຍ ໄປກັນບໍ່ລອດພີ່ນ້ອງເນາະ. ບໍ່ດົນດອກ ຈັກບໍ່ ມັກແຕ່ງມັກສວຍ ຈັກໜ້ອຍກະ ຊິໄດ້ຜົວໃໝ່ ຊິໄດ້ຜູ້ບ່າວໃໝ່ ແບບນີ້ແມ່ນບໍ່? ແຕ່ງຫັ້ນແຕ່ງນີ້ເລືອກໄດ້ພີ່ນ້ອງເນາະ. ນ້ອງບອງດີແຫຼະ ຈັ່ງໃດອ້າຍກໍກັບອັນນີ້ແຫຼະ ເພາະວ່າຂັດນິດດຽວຊື່ໆ ອັນນີ້ມັນກໍແລ້ວເດ້ ແລ້ວກໍຊິກັບ. ນ້ອງກໍເດີຢູ່ບ້ານບໍ່ມື້ນີ້? ໂດຍ. ໝົດມື້ເດ້ ໄດ້ມາເອົາສາຍມາເດ້ ກໍເລີຍເພິ່ນໃຫ້ເພິ່ນຢູ່ຊະ ມື້ອື່ນກໍບາງທີຢູ່ເດີ. ໂດຍ. ບາງທີອ້າຍມາຄົນດຽວເດ້ມື້ອື່ນ ຍິນບໍ່? ໂດຍ. ບ່າວໂກເພິ່ນບໍ່ມາຊິຈັ່ງໃດ? ເຫັນບ່າວໂກເພິ່ນກັບກ່ອນໄປເນາະ ເພາະເພິ່ນຄາວຽກ ຍັງບ່າວນຸ່ງຜູ້ດຽວ ພໍດີ ນີ້ແຫຼະ ຊິໄປ ຈະໄປເທຢູ່ນັ້ນເດີ ເຮືອນຄົວນີ້ບໍ່? ໂດຍ. ຍັງໜ້ອຍດຽວ. ໂດຍ. ມື້ອື່ນຊິຊື້ອີກປູນ ໄປຢືມຂອງນ້ອງບອງອັນນີ້ ບໍ່ມີໃຜຢູ່ເຮືອນ ມີແຕ່ນ້ອງອີ່ສັງ ເອື້ອຍບວນ. ເອື້ອຍບວນ. ໂດຍ. ນ້ອງບວນເພິ່ນຢູ່ບໍ່? ຢູ່. ຢູ່ຄູ່ມື້ເນາະ ເຮັດຫຍັງບໍ່ໄດ້ດອກ. ນີ້ເດ້ ນີ້ ໄປຢືມໄປນີ້ ໄດ້ຕິ? ໄດ້. ຄິດວ່າຄະລຳອີກ. ໄດ້. ພີ່ນ້ອງເອີຍເນາະ ໄປ ມີແຕ່ໃຫ້ນ້ອງໄປອາບນ້ຳ. ໂດຍ. ມີຫຍັງກະ ຄັນຢາກຝາກຄິດຮອດກະຝາກເອົາ. ໂດຍ ຄິດຮອດເດີອ້າຍຕູນ. ເບິ່ງກ້ອງຕິ ເວົ້ານີ້ ເອົາ ເວົ້ານີ້. ໂດຍ ຄິດຮອດເດີອ້າຍຕູນ. ມື້ນີ້ກໍໄດ້ແຊັດຫາເພິ່ນຢູ່. ແຊັດຢູ່ບໍ່? ເປີດໄດ້ອ່ອນເດີ ເພາະວ່າເຂົາໄປໄກເນາະ ໃຫ້ກຳລັງໃຈເຂົາແຫຼະ ເດີນທາງຫຍັງຍິນບໍ່? ກໍບອກເພິ່ນນັ້ນແຫຼະ ພີ່ນ້ອງເອີຍ. ໂດຍ. ໃຫ້ເດີນທາງປອດໄພ ສ້າງໄປມາ ມັນຍາກໃນເສັ້ນທາງເນາະ ເບິ່ງ ບ່າວນົງເບິ່ງກໍ ໂອ້ ບໍ່ເຄີຍໄປເດ້ ເມືອງກະລຶມ ອ້າຍໄປ ເຄີຍໄປແຕ່ດາກຈຶງ ຈັກບໍ່ ເມືອງກະລຶມນີ້ ໂອ້ ເສັ້ນທາງຂີ້ບັກອີກເນາະ. ເຫັນເຂົາຮ້ອນຄ່ຳ ບ້າ ໄປຢູ່ຫັ້ນຕິ ນ້ອງກໍເລີຍລົງມາ ອີຫຍັງຢູ່ພຸ້ນແຫຼະ ລົງມາເນາະ ເຂົາຮ້ອນຄ່ຳ ເຫັນບໍ່ ເຂົາໄດ້ຄ່ຳ ແຕ່ວ່າຊ້ຳຊິໄດ້ຄ່ຳເປັນເລີຍ ເມັດນ້ອຍໆເນາະ ໝົດມື້ຈະໄດ້ຢູ່ບໍ່ ສ່ຳຫຼີໜຶ່ງ ຫຼືວ່າເມັດໜຶ່ງກໍມີ ມັນແບບງົມເອົາ ຄິດວ່າ ພີ່ນ້ອງເນາະ ຄືວ່າງົມເຂັມມະຫາສະໝຸດຫັ້ນແຫຼະ ເລື່ອງຄ່ຳເມັດນ້ອຍໆ. ຕອນຍັງນ້ອຍກໍເຄີຍໄປນຳເຂົາຢູ່. ເຄີຍໄປ ຢູ່ບ້ານ ໂດຍ. ໄດ້ຫຼາຍບໍ່ເຈົ້າ? ໄດ້ຫຼາຍບໍ່? ບໍ່ໄດ້ຮອດ ໄປເບິ່ງຊື່ ນຳເຂົາໄປ ນ້ອຍເດ້. ໄປເບິ່ງເຂົາຊື່ເນາະ. ໂດຍ. ພຸ້ນ ເບິ່ງພຸ້ນ ເບົາໂກ້ເຮັດ ພີ່ນ້ອງເອີຍ. ໄປກັບນ້ອງຊາຍ ນ້ອງຊາຍເກືອບຈົມນ້ຳ. ເກືອບຈົມນ້ຳ. ໂດຍ. ບ້າ ເຮັດດີເດ້ ແບບມັນຂ້າມນ້ຳເດ້ ນ້ຳແຫ້ງ. ມີຄົນຈັບແລ້ວ ແຕ່ເພິ່ນບໍ່ໃຫ້ປ່ອຍ ວ່າເຫັນນ້ອງຍ່າງໄດ້ ເພິ່ນກໍຢາກ ຫິວນ້ຳ ກິນນ້ຳ ຍ່າງມາເມື່ອຍ. ໄກບໍ່ຍ່າງຕອນນີ້ນ້ອງບອງ? ໄກ ໄກເຕີບ. ໄກເຕີບ. ໂດຍ. ໂອ້ ເອົາ ບໍ່ໄດ້ຂີ່ລົດບໍ່ໄປ? ບໍ່ ຍ່າງ ຍ່າງເອົາ. ໂດຍ. ໂອ້ ເບົາກະເບາະ ພີ່ນ້ອງເອີຍເນາະ. ເຂົາໃຫ້ນ້ອງເພິ່ນກິນນ້ຳກ່ອນ. ໂອ້ ຫິວແຮງ. ເຂົາໃຫ້ປີໜຶ່ງເທົ່າໃດ ເງິນຊາວໜຸ່ມ ໃຫ້ມັນຈັ່ງວ່າຢຸດເຮັດ? ກະບໍ່ໄດ້ໃຫ້ເປັນກຳນົດ ອັນນີ້ເປັນ ຖ້າສົມມຸດວ່າຜູ້ໃດມີວຽກກະໃຊ້ຊາວໜຸ່ມໄດ້ ແຕ່ຕ້ອງຈ່າຍເງິນ. ຈ່າຍເທົ່າໃດປີໜຶ່ງ? ເອົາ ຊາວໜຸ່ມ ເອົາ ຄົນໜຶ່ງ. ຄົນໜຶ່ງນີ້ ລ້ານໜຶ່ງ. ປີໜຶ່ງບໍ່? ບໍ່ແມ່ນປີ ມື້ໜຶ່ງ ມື້ໜຶ່ງ. ຜູ້ໜຶ່ງລ້ານໜຶ່ງ. ໂດຍ. ຄັນເຮົາບໍ່ໄປນີ້ ເຂົາໄໝບໍ່? ຄັນເຮົາບໍ່ໄປ ຖ້າສົມມຸດໄປ ຖ້າສົມມຸດເດີ ຖ້າສົມມຸດໄປເຮັດວຽກຂອງນ້ອງກໍເດີຍ ແຕ່ວ່ານ້ອງນີ້ຄ້ານ ນ້ອງຈະເສຍເງິນໃຫ້ ນ້ອງກໍເລີຍ ເທົ່າໃດ? ນ້ອງຈະເສຍເງິນໃຫ້ຊາວໜຸ່ມ ເທົ່າໃດ? ແສນ ແສນກີບ. ໂອ້ ແສນໜຶ່ງ. ແຕ່ກະວຽກຂອງ ແຕ່ວ່າເງິນຂອງນ້ອງກໍເດີຍແມ່ນຈະຫັກລົງ. ໂອ້ ບໍ່ໄດ້ຈ່າຍເຕັມ. ໂອ້ ເຂົາຈະເກັບທາງນ້ອງ. ໂອ້ ເກັບທາງນີ້. ໂດຍ ຫົວໜ້າເຮັດແບບນັ້ນ. ກໍຖືວ່າປີໜຶ່ງນີ້ 10 ເທື່ອບໍ່? ກຳນົດແນວນັ້ນບໍ່? ຕໍ່ຄົນແນວນັ້ນບໍ່? ຫຼືວ່າບໍ່ໄດ້ກຳນົດບໍ່? ບໍ່ໄດ້ກຳນົດ. ແຕ່ວ່າມີວຽກສ່ຳໃດກໍໄປສ່ຳນັ້ນເນາະ. ໂດຍ. ຖືວ່າບໍ່ມີວຽກກໍບໍ່ໄດ້ໄປແມ່ນບໍ່? ໂດຍ. ຄືຕອນນີ້ເຂົາຈ້າງຂຶ້ນມາເນາະ. ໂດຍ. ເຂົາຈ້າງກໍໄດ້ໄປເລື້ອຍໆແມ່ນບໍ່? ໂດຍ. ຖືວ່າປີນີ້ມີບຸນບ້ານນະ ປີນີ້ກໍຍັງ ແມ່ນບໍ່? ໂດຍ. ມີບໍ່? ປີນີ້ນະຄືຊິມີຢູ່. ໜ້າຊິມີແລ້ວ ຄັນເກັບຫຼາຍສ່ຳນີ້ ຈົນວ່າເຂົາເຮັດຫຼາຍ ພີ່ນ້ອງເອີຍເນາະ. ໄປ ປີນີ້ເດືອນ 12 ເຮັດ. ເດືອນ 12. ໂດຍ. ໄປ ເມືອ ອາບນ້ຳແຫຼະ ມາ. ໃຈເດີ. ມີແຕ່ມື້ໃດມື້ໜຶ່ງພຸ້ນແຫຼະ ມື້ໃດຈະວ່າງ ມື້ໃດ? ນອນຕາມນ້ອງເບິ່ງ ນ້ອງຄືຊິບໍ່ວ່າງ. ເປັນຫຍັງ? ຊາວໜຸ່ມບໍ່? ໄປວຽກຊາວໜຸ່ມ ເຮັດສ່ວນຕົວ. ສອງມາກະ ມື້ວານນີ້ລຸງໄປເບິ່ງ ນາ. ໂອ້ ເບິ່ງນາຢູ່ໃສ ລຸງວ່າສຸກແລ້ວ ຢາກໃຫ້ນ້ອງກັບອ້າຍວັນຊີນີ້ໄປຊ່ວຍນຳ. ເອີ ບ່ອນຈະໄປດຳແມ່ນບໍ່? ໂດຍ. ໂອເຄ ເພາະວ່າມີທາງຜູ້ໃຫຍ່ເພິ່ນພາເຄື່ອງມາພີ້ເນາະ ຖ້າມື້ໃດນ້ອງວ່າງລະຊິໄປໃຫ້ນ້ອງເພິ່ນ ແຕ່ພຸ້ນແຫຼະ ເບົາຕູນມາພຸ້ນແຫຼະ ເຖິງຊິໃຫ້ນ້ອງບອງກັບເບົາຕູນຍັງແຈກເລີຍນະ ເພາະວ່າມີເຄື່ອງແຈກທາງຊາວບ້ານນຳແດ່ນະ ເຄື່ອງ ຄືເບົາຕຽງແຈກຄືຕອນນັ້ນແຫຼະ ມັນ ໂດຍ ຕົວໃດໃຊ້ໄດ້ກະໃຊ້ ຕົວໃດໃຊ້ບໍ່ໄດ້ກະເອົາເຮັດແນວອື່ນ ແມ່ນບໍ່? ຕົວໃດໃຊ້ໄດ້ກະໃຫ້ນ້ອງບອງກັບເບົາຕູນແຈກພີ່ນ້ອງເນາະ ເພາະຜູ້ໃຫຍ່ເພິ່ນບອກນັ້ນ. ໂດຍ ມື້ໃດວ່າງພຸ້ນແຫຼະເດີ. ໂດຍ ມື້ໃດວ່າງພຸ້ນແຫຼະ ແລ້ວ ເພາະມັນກໍບໍ່ພ້າວເນາະ. ໂດຍ ເພາະຜູ້ໃຫຍ່ເພິ່ນວ່າມື້ໃດວ່າງຈຶ່ງນັ້ນພີ່ນ້ອງ. ໄປກັບ. ໂດຍ ທາງອ້າຍ ໂດຍ ໂດຍ ອ້າຍກໍຊິໄດ້ກັບ. ໂດຍ ວານນີ້ໂທຫາເພິ່ນ ເພິ່ນວ່າຊິໃຫ້ມາກິນຕຳສົມເນາະ. ໂດຍ. ໃຜ? ໂທຫາເຈົ້າວານນີ້ນີ້ ອ້າຍໂທຫາ. ເອື້ອຍບໍ່ຢູ່. ຕົວອ້າຍໂທຫາເດ້ວ່າ ຄືຈັ່ງໃດນ້ອງວ່າ ເພາະວ່າຊິໃຫ້ມາກິນຕຳສົມເນາະ ແຕ່ວ່າ ໂດຍ ບໍ່ວ່າງ. ໄປກັບ ອາບນ້ຳ ແຮງໜາວແຫຼະ ບໍ່ມີນ້ຳອຸ່ນເດ້ ພີ່ນ້ອງເອີຍ. ໄປຂັດໜ້ອຍໜຶ່ງພີ່ນ້ອງເອີຍເນາະ ບ່າວນົງກໍຊິໄດ້ເດີນທາງກັບແຫຼະ. ໂອ້ຍ ໜ້ອຍດຽວດອກຂັດນີ້ ນີ້ມັນແຮງຢູ່ເດ້ ມັນຊິແຕກ ເຫັນບໍ່ ເຫັນບໍ່ນ້ອງເລີຍ ອ້າຍເວົ້າຖືກບໍ່? ຮະ ມັນແຕກແລ້ວເດ້ ມັນ ແຕກກໍບໍ່ເປັນຫຍັງ ໜ້ອຍໜຶ່ງ. ຮະ? ບໍ່ເປັນຫຍັງ. ແຕກກໍບໍ່ເປັນຫຍັງ. ໂດຍ. ຍອມແຕກ ເພິ່ນເປັນຫ່ວງບ່າວນົງພີ່ນ້ອງເອີຍ ຢ້ານລູກສໍເພິ່ນ ໃຫ້ບ່າວນົງກັບເພິ່ນ ເພາະມັນຄ່ຳແລ້ວເດ້ ແມ່ນບໍ່? ໂດຍ. ເປັນຫ່ວງອ້າຍ ຝາກເມືອ ບໍ່ເປັນຫຍັງດອກເນາະ ຫຼານເຈົ້າບໍ່ໄດ້ອາບນ້ຳຊະໄດ໋ ກິນບໍ່? ບໍ່ໄດ້ອາບຊ້ຳ ມັນຊິແຕກເດ້ພີ່ນ້ອງເອີຍ ມັນບໍ່ທັນແຫ້ງເດ້ ເຮົາຕ້ອງລໍໃຫ້ມັນແຫ້ງ ເຮົາຈຶ່ງຂັດມັນ ມັນຊິບໍ່ງາມ ເຂົ້າໃຈບໍ່? ເພາະມັນບໍ່ທັນແຫ້ງເດ້ນີ້ ມັນແຫ້ງແລ້ວຂັດ ເອົາກະດາດຊາຍຂັດພີ່ນ້ອງ ສ່ຳນີ້ນ້ອງເຕີຍວ່າງາມແລ້ວ ງາມ ສ່ຳນີ້ກໍພຽງແລ້ວ ເພິ່ນວ່າງາມເລີຍ ແຕ່ບ່າວນົງນີ້ບໍ່ງາມເດ້ ແມ່ນບໍ່? ນ້າບ່າວວ່າບໍ່ງາມ ແຕ່ມັນແຕກ ເອົາເຮັດໃຫ້ມັນງາມເລີຍພີ່ນ້ອງ. ໂອ້ ຜູ້ໃຫຍ່ເພິ່ນກະຝາກຄວາມຫວັງນຳອ້າຍ ຍິນບໍ່? ເພິ່ນກໍຢາກໃຫ້ມັນງາມ ຍິນບໍ່? ໂດຍ. ເອົາເຮັດມັນງາມເດ້ ເພິ່ນກໍຝາກໃຫ້ເຮົາເຮັດ ມັນງາມນີ້ລະ ກໍມີແຕ່ຊ່າງແຫຼະພີ່ນ້ອງ ຈ້າງຊ່າງ ແມ່ນບໍ່ເລີຍ? ໂດຍ. ຈ້າງຊ່າງ ເຮົາກໍບໍ່ມີງົບ ບໍ່ມີເງິນ ແລະ ບ່າວນົງກໍຢາກຈ້າງແຫຼະ ບໍ່ມີເງິນນີ້ແຮງມັນ ແຕ່ວ່າຢູ່ຕົ້ນຜູ້ໃຫຍ່ເພິ່ນອີກບາດ. ເຫັນນ້ອງບອງພີ່ນ້ອງ ເຫັນບ່າວຕູນດີໃຈແລ້ວບາດນີ້ ໄດ້ເຫັນ ຖ່າຍໃຫ້ບ່າວຕູນເພິ່ນພີ່ນ້ອງເອີຍ. ໂອ້ ພໍດີຄ່ຳເນາະ. ໂດຍ. ພໍດີຄ່ຳພີ່ນ້ອງເອີຍ. ມື້ນັ້ນເຫັນພໍ່ນ້ອງກະເລີຍຢູ່ທ່າແຕງ ມື້ນັ້ນແຫຼະ ຈັກມື້ໃດລືມແຫຼະ ແຕ່ວ່າເຫັນເພິ່ນຂີ່ລົດອີຫ້າງ ແຕ່ບ່າວນົງກະບໍ່ໄດ້ທັກເພິ່ນ ບ່າວນົງກະພ້າວ ບໍ່ໄດ້ທັກພໍ່ເພິ່ນຊ້ຳ. ໂອ້ ຂີ້ຫຼາຍເນາະ. ນີ້ພີ່ນ້ອງ ກໍເລີຍລາວງາມພີ່ນ້ອງ. ເຈົ້າວ່າບໍ່ງາມນີ້ ອ້າຍເມືອ. ມີໃຜເຮັດໃຫ້ເຈົ້າ? ບ່ອນນີ້ມັນຊິແຕກແມ່ນບໍ່? ໂອ້ ມັນຊິແຕກບ່ອນນີ້ແຫຼະ. ເຫັນບໍ່? ບໍ່ ມັນຊິແຕກ ບ່ອນນີ້ ຂີ້ຫີນ. ບໍ່ໄດ້ບັດ ເຈົ້າກ່ອນ ກົດໃສ່ປູນກ່ອນພີ່ນ້ອງ. ມັນຈຶ່ງຈັບ ສູດຕຳລາ. ຄັນບໍ່ຈັບເດ້ ນີ້ ງາມແລ້ວ. ລອງໄປເບິ່ງບ່າວໂກກ່ອນ ມາເບິ່ງບ່າວໂກເຮັດ. ວ້າໂທ້ ເບິ່ງນີ້ມີແຕ່ບ່າວໂກ ອີສັງນີ້. ສາຍນີ້ບ່າວໂກ ບ່າວໂກໂບກ ຕອນນັ້ນບ່າວນົງເຮັດເນາະ. ໂດຍ. ໄປ ດີຄ່ຳແລ້ວເດ້ບັດນີ້. ມີແຕ່ຂັດໜ້ອຍໜຶ່ງກໍຈົບ. ເອົາມາຕົວນັ້ນໄປ ຕົວໃໝ່ເດີ ຕົວນີ້ຊັກແມ່ນບໍ່? ໂດຍ. ເຫັນບໍ່ຕົວໃໝ່? ຮະ? ແຕ່ງກິນ ແຕ່ວ່າມັນຄ່ຳຫຼາຍກໍບໍ່ໄດ້ແຕ່ງ ເຫັນບໍ່? ແຕ່ມີແຕ່ຊິຊື້ເອົາ ເພາະລາວກິນໄດ້ໝົດເດ້ ໃຊ່ບໍ່? ເອື້ອຍເຈົ້າກິນໄດ້ໝົດ ບໍ່ຍາກເດ້. ທາງນີ້ຄະລຳເດ້ເນາະ ກິນຍາກແມ່ນບໍ່? ກິນແນວແບບ ກິນແນວເຜັດແນວຫຍັງບໍ່ໄດ້ບໍ່? ໂດຍ. ໂອ້ ແລ້ວກໍຊິໃຫ້ກິນແກງ. ໂອ້ ແກງກໍແກງແບບຈືດໆ. ໂດຍ. ໂອ້ ມັນຊິມີແຮງບໍ່? ເຂັ້ມຢູ່ ເຮົາເອີ້ນວ່າເຜັດຢູ່ ແຕ່ບໍ່ເຜັດປານໃດຫັ້ນນະ ນີ້ວ່າກໍເລີຍ ແຕ່ວ່າເຜັດຢູ່ ແຕ່ບໍ່ເຜັດປານໃດ ຄືພໍມັນມີສີ ເອີ້ນວ່າ ຖ້າບໍ່ກິນມັນຈັກນີ້ກໍບໍ່ໄດ້ ແພດເພິ່ນວ່າ. ນີ້ ງາມບັດນີ້ ແຕ່ມັນຊິແຕກເດີພີ່ນ້ອງເອີຍ ມາໂນ ເພາະມັນບໍ່ແຫ້ງເດ້ ຈັກບໍ່ ມັນຊິແຕກໜ້ອຍໜຶ່ງ ແຕ່ມັນ ນ້ອງຊາຍບໍ່ໜຶ້ງບໍ່ເຂົ້າ ບໍ່ເປັນບໍ່? ເປັນ ເນາະ ຄືວ່າໃຫ້ນ້ອງຊາຍໜຶ້ງເຂົ້າ ນ້ອງຊາຍບໍ່ໜຶ້ງເນາະ ແຕ່ດິນເນາະ ຜູ້ຊາຍແບບນີ້ແຫຼະພີ່ນ້ອງ ຍາກ ລ້ຽງລູກ ລ້ຽງຜູ້ຊາຍ ແຕ່ເຫັນເຮົາຢູ່ເຮືອນ ເຂົາບໍ່ຢູ່ເຮືອນເລີຍ. ເອື້ອຍແລ້ວ. ຍ້ອນຫຍັງບ່າວນົງບໍ່ຢາກໄດ້ລູກຜູ້ຊາຍ ເຂົ້າໃຈບໍ່? ອ້າຍບໍ່? ໂດຍ. ອ້າຍເມື່ອຍເດ້ ຍິນບໍ່? ໂດຍ. ແບບເບື່ອນະ ເບື່ອກັບນ້ອງ ນ້ອງມີແຕ່ນ້ອງຜູ້ຊາຍເດ້ ນ້ອງອ້າຍ ຍິນບໍ່? ໂດຍ. ເມື່ອຍ ຕ້ອງໄດ້ເວົ້າໄດ້ວ່າຫຍັງອີກ. ຜູ້ຊາຍບໍ່ຟັງຄວາມ. ບໍ່ຟັງເດ້ ແມ່ນບໍ່? ໂດຍ. ນ້ອງຊິຮູ້ດອກ ເພາະນ້ອງມີລູກນ້ອງຜູ້ຊາຍເນາະ. ໂດຍ. ນ້ອງຊິຮູ້ດອກວ່າ ເຂົາຟັງບໍ່ຄວາມ ເຂົາຊິບໍ່ຟັງເຮົາ. ຄັນເຫັນເຮົາຢູ່ແລ້ວນີ້ລະ ໜີເລີຍ ບໍ່ຮູ້ໄປທາງໃດ ມືດໆໆ. ມີວຽກມີງານກໍຢ່າແມ່ນບໍ່? ໂດຍ. ຖ້າເຮົາຄາວຽກຢູ່ເຮືອນເດ້ ຖ້າເຮົາເຮັດວຽກ ສົມມຸດເຮົາເກີດເປັນນັ້ນນະ ມັນເຫັນມືດ. ມັນມືດ. ມືດກໍຢ່າເນາະ. ໂດຍ. ນັ້ນແຫຼະ ອ້າຍຈຶ່ງບໍ່ເອົາ ເຈົ້າບໍ່? ໂດຍ. ບໍ່ມັກ ຄັນວ່າໄດ້ກະຈຳເປັນ ເຈົ້າບໍ່? ໂດຍ. ຄັນໄດ້ກະເອົານະ ບໍ່ວ່າດອກວ່າຊິຊັງໃຫຍ່ມາ ຈົນວ່າລູກຜູ້ຊາຍໃຫຍ່ມາແລ້ວ ຈົນວ່າເອົາມາແລ້ວກະບໍ່ດີດອກຊິຊັງ ບໍ່ແມ່ນ ຍິນບໍ່? ໂດຍ. ກໍບໍ່ຊັງ ແຕ່ວ່າໄດ້ຄືກັນ ລ້ຽງກໍໄດ້ຄືກັນ ພີ່ນ້ອງເອີຍເນາະ. ບາງຄົນຜູ້ຊາຍເຂົາຈະໃສ່ໄດ້ ໃສ່ໄດ້ຄືກັນ. ເຂົາກໍໃສ່ໄດ້ຄືກັນ ບາງຄົນເຮົາສອນ ມັນແລ້ວແຕ່ເຮົາສອນແມ່ນບໍ່? ໂດຍ. ແຕ່ຖ້ານ້ອງ ເນາະ ຮຽບຮ້ອຍ ມີແຕ່ນີ້ເດີ ໄປຊັກເດີ ເດີນ້ອງເດີ ຊັກແລ້ວຕາກ ຍິນບໍ່? ເອົາໂຕເກົ່າຍັງແຫຼະ ພີ່ນ້ອງເອີຍເນາະ. ໄປ ມືດແລ້ວ ໂອ້ຍ ໄປພີ່ນ້ອງເອີຍເນາະ ຄ່ຳແລ້ວບາດນີ້ ບ່າວນົງກະຊິເດີນທາງກັບກ່ອນພີ່ນ້ອງເນາະ. ມື້ໜຶ່ງເຈີນ້ອງບອງເພິ່ນ ຄິດຮອດ ເພິ່ນວ່າຄິດຮອດນ້ອງບ່າວຕູນ ນ້ອງຕູນເພິ່ນພີ່ນ້ອງເນາະ. ຈັກນາທີລະ? ຄລິບນີ້ບ່າວນົງກະຊິຈົບພຽງນີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າເດີພີ່ນ້ອງເນາະ. ຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເນາະ ຄລິບບ່າວນົງແຕ່ຕົ້ນຈົນຈົບຄລິບ. ກໍຂໍໃຫ້ FC ທຸກທ່ານ ແລະ ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ. ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ພ້ອມຄອບຄົວ ສາທຸ ພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ. ໄປ ບາຍບາຍ.